ກາບສະບາຍດີພີ່ນ້ອງ ສະບາຍດີເໝິດສູ່ໝ່ອງສູ່ບ່ອນ ພົບກັນອີກແລ້ວກັບນ້ອງບວຍທຸກຄົນ. ມື້ນີ້ຊິມາພາພີ່ນ້ອງມາລອງເຄື່ອງຊັກຜ້າໃໝ່ທຸກຄົນ. ໄດ້ເຄື່ອງຊັກຜ້າໃໝ່ມື້ວານນີ້ ຫົວໜ້າເພິ່ນແປງໃຫ້ເຄື່ອງຊັກຜ້ານ້ອຍວ່າຊັ້ນ. ນ້ອງບວຍກໍບໍ່ເຄີຍເຫັນຈັກເທື່ອ ນ້ອຍກໍນ້ອຍຄັກອີ່ຫຼີທຸກຄົນ. ມັນຈັກໂລກັນແທ້ເນາະ? ອັນນີ້ມັນເປັນຕົວພາສາ ນ້ອງບວຍອ່ານບໍ່ອອກທຸກຄົນ. ດຽວຊິລອງປັ່ນເບິ່ງມັນແມ່ນບໍ່ທາງໃດ ຊິແມ່ນທາງນີ້. ເຄື່ອງຊັກຜ້ານ້ອຍລຸ້ນຈິ້ວທຸກຄົນ. ຈັກໂລທຸກຄົນວ່າ? ທຸກຄົນຄິດວ່າຈັກໂລທຸກຄົນ? ນ້ອຍແຮງອີ່ຫຼີ ພຽງລື່ນຫົວເຂົ່ານ້ອງບວຍຈັກໜ້ອຍ. ດຽວນ້ອງບວຍຊິມາລອງຊັກຜ້າເບິ່ງທຸກຄົນວ່າມັນຊິຊັກໄດ້ບໍ່ເນາະ. ເຄື່ອງຊັກຜ້ານີ້ກໍເໝາະສຳລັບເຂົາເຈົ້າທີ່ແບບວ່າຢູ່ຫ້ອງພັກຫ້ອງເຊົ່າ ຢູ່ຫໍນະທຸກຄົນ ນັກຮຽນເຂົາເຈົ້າໄປຮຽນຫັ້ນແຫຼະທຸກຄົນເນາະ ເພາະວ່ານ້ອຍແຮງອີ່ຫຼີທຸກຄົນ. ເຄື່ອງປັ່ນແຫ້ງກໍມີເດ້ທຸກຄົນ ແຕ່ວ່າເຄື່ອງປັ່ນແຫ້ງນະນ້ອຍ. ທຸກຄົນຄິດວ່າເຄື່ອງຊັກຜ້າສ່ຳນີ້ ເຄື່ອງປັ່ນແຫ້ງຊິສ່ຳໃດ? ດຽວນ້ອງບວຍຊິໃຫ້ເບິ່ງ. ອັນນີ້ກໍຄືເຄື່ອງປັ່ນແຫ້ງທຸກຄົນ ນ້ອຍແຮງ. ນ້ອງບວຍນະບໍ່ຮູ້ວ່າເຄື່ອງປັ່ນແຫ້ງ ນ້ອງບວຍນັ້ນໃຊ້ມາຈົນເປັນເດືອນສອງເດືອນແລ້ວ. ອັນນີ້ຄືເຄື່ອງປັ່ນແຫ້ງທຸກຄົນ ແຕ່ວ່ານ້ອງບວຍຊິບໍ່ໄດ້ໃຊ້ດອກ ເພາະວ່າເບິ່ງແລ້ວນີ້ຊິເອົາເສື້ອຜ້າລົງໄດ້ບໍ່ເກີນສອງໂຕ. ນ້ອງບວຍມີແຕ່ຊິຊັກ ແລ້ວກະບິດມືເອົາໄປຕາກທຸກຄົນ. ນີ້ແຫຼະ ເຄື່ອງຊັກຜ້ານ້ອຍແຮງ. ນີ້ຄືນ້ອງບວຍຊິລອງເບິ່ງກ່ອນທຸກຄົນ ລອງເບິ່ງສ່ຳນີ້ກ່ອນເນາະ. ເອົາລົງບໍ່ຫຼາຍ ເຄື່ອງເຮັດງານນັ້ນແຫຼະທຸກຄົນ. ນະ ມັນກໍໄດ້ໃສ່ຫຼາຍເຕີບຢູ່ເດ້ທຸກຄົນ. ອັດກັນ ເປັນແນວໃດວະບາດນີ້? ບໍ່ແມ່ນໂຕນີ້ບໍ? ເພາະວ່າໂຕນີ້ມັນຊິມີເລກ 1 ເລກ 1 ເລກ 2 ນີ້ແຫຼະທຸກຄົນ. ແມ່ນບໍ່? ເອົ້າ ມັນຄືບໍ່ຢາກປິ່ນວະ? ຮະ? ໃຜ? ບໍ່ ລອງອັດເອົາເດີ. ມັນບໍ່ຄ່ອຍປິ່ນທຸກຄົນ ມັນຊິຊັກໄດ້ບໍ່? ມັນເປັນປັ່ນແຫ້ງຫຼືປັ່ນແຂງ? ຊັກໄດ້ຢູ່. ມັນຊິອອກຢູ່ບໍ່? ຄັນບໍ່ຊັກເຄື່ອງອັນນັ້ນເນາະ. ເມື່ອວານນີ້ປ້າຊ້າງເພິ່ນຖ່າຍຄລິບຄຣີມນ້ອຍທຸກຄົນ ສົ່ງຄລິບມາໃຫ້ນ້ອງບວຍເບິ່ງ ອັນຄຣີມນ້ອຍອັດຄລິບ ອັນໃຫ້ກຳລັງໃຈພໍ່ກັບແມ່ທຸກຄົນເອີຍ. ຄຳເວົ້າເພິ່ນ ໂອ້ຍ ເປັນຕາຮູ້ແທ້ໆທຸກຄົນ ຕະບຸຍຕະບິ ແລ້ວກະອ້ວນຂຶ້ນທຸກຄົນ ເພາະວ່າເພິ່ນກິນຫຼາຍ. ເພິ່ນກິນອັນຮອດດອກ ແລ້ວກະກິນໝູປີ້ງ ຈັກນ່ອງໄກ່ ແລ້ວກະອີ່ຫຍັງ ໝາກເງາະ ຊີ້ນໝູ ເຂົາຊື້ມາຕາກແຫ້ງນະ ເພາະວ່ານ້ອງບວຍຝາກເງິນໄປເດືອນທີ່ແລ້ວທຸກຄົນ ແລ້ວກະໄປຊື້ແນວກິນມາໄວ້ຫັ້ນເນາະ. ແລ້ວກະຄືກິນຂະໜົມກິນນົມຫັ້ນແຫຼະທຸກຄົນ. ຄຣີມນ້ອຍ ເຫັນລູກຊາຍມີຄວາມສຸກ ເຫັນລູກຊາຍກິນເກັ່ງ ຫຼືວ່າອ້ວນຂຶ້ນ ເຮົາກະດີໃຈທຸກຄົນ. ເຮັດງານກະມີແຮງແດ່ທຸກຄົນເນາະ. ລູກຊາຍອັດຄລິບໃຫ້ກຳລັງໃຈທຸກຄົນ ສູ້ໆ ພຸ້ນນະ. ດຽວນ້ອງບວຍຊິຕັດຄລິບໃສ່ກັບນີ້ແຫຼະທຸກຄົນ ດຽວໃຫ້ທຸກຄົນເຂົ້າມາເບິ່ງເນາະ ວ່າເພິ່ນເວົ້າແບບວ່າຮູ້ຈັກຄວາມຄືຫຍັງນີ້ນະທຸກຄົນ. ແບບເພິ່ນ ປ້າຊ້າງຖາມເພິ່ນວ່າເປັນລູກໃຜ ເພິ່ນວ່າເປັນລູກພໍ່ຂວັນ. ປ້າຊ້າງວ່າມັນຈະກິນເງິນປ້າຊ້າງຫັ້ນນະ ຮ້ອງປ້າຊ້າງວ່າແມ່ຊ້າງວ່າຊັ້ນທຸກຄົນ. ເພິ່ນທະເລາະກິນທຸກຄົນ ວ່າຄຣີມ 3 ປີທຸກຄົນ ຮູ້ຈັກຄວາມນະ. ສວນອ້ອຍເຂົາເຈົ້າກໍສູງໃຫຍ່ທຸກຄົນ. ມາເບິ່ງເຄື່ອງຊັກຜ້າອີກ. ໂອ້ ມັນກໍອອກຢູ່ເດ້ຂີ້ງົວນະເນາະທຸກຄົນ. ນີ້ນະ ແບບວ່າມັນປັ່ນເຄື່ອງນ້ຳເປື້ອນສົກກະປົກອອກນະທຸກຄົນ ແຕ່ວ່າຄາບມັນກໍຊິບໍ່ອອກດອກ ເພາະວ່າສົມມັນຈິ້ວຫັ້ນແຫຼະທຸກຄົນເນາະ. ສົມເຄື່ອງຊັກຜ້າຫັ້ນແຫຼະ. ຄື່ອງຊັກຜ້າລຸ້ນຈິ້ວໆ ເບິ່ງ ມັນອອກຢູ່ບໍ່? ມັນກໍອອກ ແຕ່ວ່າມັນກໍອອກບໍ່ຫຼາຍສ່ຳເຮົາຖູຫັ້ນແຫຼະທຸກຄົນ. ດຽວນ້ອງໝວຍຊິເອົາໄວ້ຊັກເສື້ອຜ້າ ແບບເຮົາໃສ່ນອນໃສ່ຫຍັງແຫຼະທຸກຄົນ ເພາະວ່າມັນບໍ່ເປື້ອນເສື້ອຜ້າເຮົາໃສ່ນອນໃສ່ຫຍັງ. ແຕ່ເສື້ອຜ້າເຮົາໃສ່ລີດນົມ ຫຼືວ່າເຮັດງານ ມັນກໍຊິເປື້ອນຂີ້ງົວແຫຼະທຸກຄົນ ເປື້ອນຫຼາຍອັນຫຼາຍຢ່າງ. ສະບາຍດີປີລຸງ. ຄິມອາຍຸຈັກປີແລ້ວລູກ? ຄິມອາຍຸ 3 ປີສະ. ເວົ້າກ່ອນລູກ ເວົ້າກ່ອນ. ສະບາຍດີປີລຸງ. ຄິມອາຍຸ 3 ປີສະ. ເດມືຂຶ້ນດູຫາ. ຄິມອາຍຸສາມຫຍັງກໍລູກ? 3 ປີ. ໝາກຫຳເປັນລູກໃຜ? ບອກແມ່ຊ່າງກ່ອນ ໝາກຫຳເປັນລູກໃຜ? ໂອ້ຍ ຢ່າແຫຼະ ເພິ່ນບໍ່ບອກ ເພິ່ນວ່າເປັນລູກ ໝາກຫຳເປັນລູກໃຜ? ລູກຂວັນ. ໂອ້ຍ ວ່າຢາກຊິແຕກນຳກູຫັ້ນນາ. ບໍ່ ເປັນລູກໃຜ? ເວົ້າໃໝ່ດູ. ເປັນລູກແມ່ຊ່າງ. ເອີ ກັບໃຜເຮີ້ຍ? ລູກແມ່ຊ່າງ ກັບແມ່ໝວຍ ແຕກ. ເປັນລູກຂວັນເພິ່ນວ່າ. ສະບາຍດີປີລຸງ. ເຈ້ຫຍັງເຮີ້ຍ ເຈ້ຫຍັງເຮີ້ຍ? ເຈ້ໝວຍ. ເຈ້ຫຍັງກໍເວົ້າ ໂອ້ ເວົ້າໃກ້ໆ. ເຈ້ໝວຍ. ເຮຍຫຍັງເຮີ້ຍ? ເຮຍຂວັນ. ບາຍບາຍເພິ່ນດູ. ບາຍບາຍ. ໄປອາບນ້ຳກ່ອນເດີສະ. ອາບນ້ຳກ່ອນເດີ. ສູ້ໆເດີສະ. ສູ້ໆເດີ. ເຮັດໃກ້ໆໃຫ້ເຂົາເບິ່ງດູ ເຮັດແນວໃດສູ້ໆນະ. ສູ້ໆ. ສູ້ໆ. ຝາກເງິນມາເຍີະໆເດີ ຊິໄດ້ຊື້ລົດໃຫຍ່ສະ. ບອກດູຫາ. ຊື້ລົດໃຫຍ່. ລົດວິຫຍັງກໍເຮີ້ຍ? ລົດວິ ລົດໂກ້ ວິກົນ ວິໂກ້ ວິ ວິໂກ້ ວິໂກ້ ເອົາລູກກູວ່າ ໂອ້ຍ ເຂົາເອີ້ນວິໂກ້ ວິໂກ້ ສ່ຳນີ້ແຫຼະສະ. ໂກ້ ອາບນ້ຳກ່ອນເດີສະ. ອາບນ້ຳກ່ອນເດີ. ໂຊແຂ້ວໃຫ້ເຂົາເບິ່ງເຮີ້ຍ ສຸດທ້າຍໂຊແຂ້ວ ຍິງ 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 ຍິງແຂ້ວໃກ້ໆ ລູກຫຼານ ຍິງ ຍິງຂຶ້ນ ເຫັນແນວນີ້ ແງນຂຶ້ນ ເຮັດດູ. ດຽວນ້ອງໝວຍຊິມາລ້າງພື້ນກ່ອນທຸກຄົນ. ຜ້າເຊັດນົມນ້ອງໝວຍກໍບໍ່ທັນໄດ້ຊັກຊ້ຳ. ພື້ນບ່ອນນ້ອງໝວຍລ້າງຖັງນົມ ຫຼືວ່າລ້າງສາຍຢາງນະທຸກຄົນ. ເຮົາຕ້ອງໄດ້ລ້າງຂີ້ດິນອອກ ເພາະວ່າບ່ອນນີ້ເປັນບ່ອນເຮົາເຮັດຢູ່ເຮັດກິນຫັ້ນແຫຼະ. ແມ່ນລ້າງຖ້ວຍລ້າງຫຍັງ ລ້າງສາຍນົມສາຍຢາງບ່ອນດຽວກັນທຸກຄົນ. ຮະ? ພາບມັນຄືເປັນວຶບໆວັບໆ ວະເຮີ້ຍ. ເອົາຜູກມາ ເອົາຜູກມາ. ບ່າວຂວັນຫິວເຂົ້າແຮງຈົນວ່ຽງເລີຍທຸກຄົນ ເພາະວ່າມື້ນີ້ອັນລຸງຜູ້ເຮັດງານນຳກັນນັ້ນເພິ່ນຢຸດເນາະທຸກຄົນ. ເພິ່ນຢຸດຕັ້ງແຕ່ມື້ວານນີ້ພຸ້ນແຫຼະ ຢຸດແຕ່ມື້ວານຕອນແລງ. ມື້ນີ້ເຮັດວຽກກັບບ່າວຂວັນເປັນວິນໆເລີຍ ຈົນປິ່ນ. ເຈົ້າວ່າເຈົ້າຊິໄປ ເຈົ້າວ່າ ຮະ? ເຈົ້າວ່າເຈົ້າຊິໄປດອກ. ໄປໃສ? ໄປຮ້ານຄ້າຫັ້ນແຫຼະ. ໂອ້ ໄປຊື້ຫຍັງນີ້? ກໍໄປ ໄປກໍໄປຮ້ານນີ້ ຮ້ານໃກ້ໆນີ້. ຮ້ານໃກ້ໆ ມັນມີຫຍັງໃດ? ໄປຮ້ານຜູ້ຄືເກົ່າແຫຼະ ເຈົ້າຊິຊື້ຫຍັງ? ຊື້ພວກຂອງກິນ. ໄປກໍໄປ. ໝູປີ້ງໝູປັ້ງມີແລ້ວກໍເອົາກິນແລ້ວກໍໄດ້ ໄປຕັດຫຍ້າ. ຊິໄປຕອນເຊົ້ານີ້? ເອີເດ້. ມາ ມາຕ່ອ ບໍ່ໄດ້ເຊົາເມື່ອຍອີກແລ້ວທຸກຄົນ ມື້ນີ້ຄົນງານມາລ້ານ ແຖມຍັງເພິ່ນຊິໄປຕັດຫຍ້າ. ຖ້າໄປຕັດຕອນເຊົ້ານັ້ນ ພຸ້ນແຫຼະ 11 12 ໂມງຍັງບໍ່ແລ້ວທຸກຄົນ. ພາກັນໄປຊື້ແນວກິນອີກ ທາງບ້ານບອກເລີຍເດ້ ປ້າຊ້າງເພິ່ນບອກເລີຍທຸກຄົນ ເພິ່ນວ່າ ບໍ່ໂທເມືອກໍຢ່າງພຸ້ນແຫຼະ ຟັງເບິ່ງວັນທີ 7 ທີ 8 ເພາະວ່າມັນໂທບໍ່ໄດ້ ຄົນໂທມາແຕ່ລະມື້ກະ ໂທມາແລ້ວມັນບໍ່ມີສັນຍານຫັ້ນແຫຼະເນາະ ປ້າຊ່າງວ່າວັນທີ 7 ທີ 8 ຈັ່ງຊິເຕີມເງິນວ່າຊັ້ນ ແລ້ວຈັ່ງໂທເມືອ ແຕ່ຊ່ວງນີ້ນະຊິຖ່າຍຄລິບສົ່ງມາໃຫ້ເບິ່ງເອົາ ເພິ່ນວ່າ. ດຽວນ້ອງມວຍກໍຊິໄປຫາອາບນ້ຳກ່ອນທຸກຄົນ ອາບນ້ຳແລ້ວກໍຊັກຜ້າເຊັດນົມແລ້ວ ແລ້ວກໍຈັ່ງຊິໄປຫາຊື້ແນວກິນເນາະ. ຫົວອາຫານທຸກຄົນ ຈັ່ງໃດກໍພໍ້ກັນຄລິບໜ້າເດີທຸກຄົນເອີຍ.